ສະບາຍດີຂະນຸກ ສະຫວັດດີລຸງ ລາວນອກໂດນເສຍແລ້ວ. ໂດນເສຍແລ້ວໄປຂັບ ບໍ່ເຂົ້າໃຈເດີ ຂຽນໃໝ່ເດີ. ໄປເຫັນຄວາມບໍ່ດີບໍ່ເວົ້າ ຢ້ານໄປບໍ່ໄດ້ ຢ້ານບໍ່ໄດ້ໄປ ແມ່ນ ວະດຳ ເດັກນ້ອຍລຸ້ນໃໝ່ເກີດມາມີກຳ ຊິໄປໂທດແຕ່ກຳບໍ່ໄດ້ເດ້. ເກີດມາຕ້ອງສູ້ເດີລູກຫຼານເດີ. ໂຄດໂງ່ ສ້າງເຂື່ອນໄຟຟ້າ ຕິດໜີ້ຄ່າໄຟ ແມ່ນ. ເອົາຮ້ອງເພງຊາດກ່ອນເນາະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີບຸນສາ ສະບາຍດີ. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍ ຕ້ານທານສັດຕູ. ຊ່ວຍເສີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ເອົາເພງດາກແກ້ວໄປເລີຍເນາະ ທອດເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ບໍ່ຢາກເຫັນບໍ່ພີ່ນ້ອງ? ບໍ່ຢາກເຫັນບໍ່ຄົນລາວຮັກກັນ? ບໍ່ຢາກເຫັນບໍ່ຄົນລາວຖືກກັນ? ບໍ່ຢາກເຫັນບໍ່ຄົນລາວສ້າງປະເທດໄປດ້ວຍກັນ? ບໍ່ຢາກເຫັນບໍ່ຄົນລາວກັບໄປຊ່ອຍສ້າງສາບ້ານເມືອງ? ບໍ່ຢາກມີຄວາມສຸກບໍ່? ບໍ່ຢາກມີສັນຕິພາບບໍ່? ຫຼືວ່າຢາກຂໍທານກິນຢູ່ແບບນີ້ບໍ່? ສະບາຍດີ ໄອອອນ ຢູປີເນາະ, ສະບາຍດີນ້ອງ USA, ສະບາຍດີອາມິໂກ, ສະບາຍດີນະພາ, ສະບາຍດີຈູຊຽວ, ທັກທາຍສະບາຍດີຄັບລຸງ, ຂອບຄຸນມາກຄັບ. ຖາມວ່າບໍ່ຢາກເຫັນບໍ່? ໂຢ ກໍຢາກເຫັນແຫຼະເນາະ. ຢາກເຫັນຄົນລາວຮັກກັນ, ຢາກເຫັນຄົນລາວມີສັນຕິພາບ, ຢາກເຫັນຄົນລາວມີປະຊາທິປະໄຕ, ຢາກເຫັນຄົນລາວຮັ່ງມີ, ຢາກເຫັນຄົນລາວຈະເລີນ. ອັນເຂົາເວົ້າວ່າເຂົາຮັ່ງມີ ເຂົາຈະເລີນຄູ່ມື້ນີ້ ເຮົາລະບໍ່ເຫັນເລີຍພີ່ນ້ອງ. ເຫັນແຕ່ຄົນເຫັນແກ່ໂຕ ເຫັນແຕ່ຄົນຜີບ້າ ບ້າອຳນາດ ພີ່ນ້ອງ ບັກທອງລຸນ ບັກສອນໄຊ ເຫັນແຕ່ຄົນສໍ້ລາດບັງຫຼວງ ເຫັນແຕ່ຄົນຕິດຢາເສບຕິດ ເຫັນແຕ່ຜູ້ຍິງຂາຍໂຕ ເຫັນແຕ່ຄົນຂີ້ລັກ ເຫັນແຕ່ເດັກນ້ອຍເຕັ້ນເດາະເຕັ້ນດອງ ສະບາຍດີຈຸກ ເຫັນແຕ່ໜໍ່ນ້ອຍຫຼົງທີບຫຼົງແດນ ບໍ່ໄປໂຮງຮຽນ ກິນຢາບ້າ ກິນຢາເສບຕິດ ລາງເທື່ອກະຊັອກຈົນຊິຕາຍ ພໍ່ແມ່ໄປສັ່ນເອົາ ຖອກນ້ຳຫົດເອົາກັນ. ກູບອກແລ້ວ ມຶງຢ່າກິນຫຼາຍ ມຶງຢ່າກິນຫຼາຍ ກູເວົ້າແລ້ວ. ເຫັນແລ້ວອະນາດໃຈເດີພີ່ນ້ອງເດີ ຂ້າພະເຈົ້າອະນາດໃຈ ອະນາດໃຈເດີ. ຮ້ອງເພງກໍຮ້ອງສຽງບໍ່ດີດອກເດີ ເພາະວ່າຫາກະໄຂ້ ຫາກະເຊົາ ສຽງຍັງແຫບຍັງແຫ້ງຢູ່ ກໍບໍ່ເປັນຫຍັງ ແຕ່ຢາກສື່ສານອອກມາຊື່ໆເດີຫຼານເດີ. ເຫັນແຕ່ຄົນລາວເປັນແບບນັ້ນ. ຄັນວ່າຜູ້ຍິງກໍທັງເດ້ງທັງເດືອກ ວັດທະນະທຳປະເພນີອັນຈົບງາມຈັກໄປຊິໄດ້ເບິດ. ສະບາຍດີດັກກີ້. ເດັກນ້ອຍ 12 13 ປີ ແມ່ກໍດ່າ ດ່າ ອັນໄປກິນຢາ ໄປຕິດໝູ່ ບໍ່ຮຽນໜັງສື ບໍ່ມີອະນາຄົດ. ຄັນເປັນແບບນີ້ ຄົນລາວ ປະເທດລາວ ມັນຊິຢູ່ແບບນີ້ຫວາ? ຄົນບໍ່ຢາກໄປໂຮງຮຽນ ແລ້ວຄົນບໍ່ມີຄວາມຮູ້ ມັນຊິເຮັດຈັ່ງໃດລະ? ຊາດມັນຊິເປັນຈັ່ງໃດ? ໂອ້ ສັນຍານບໍ່ດີຢູ່ ກທມ ຝົນຕົກຟ້າຮ້ອງແມ່ນບໍ່? ເລີຍເປັນແບບນີ້. ໃນເມື່ອວ່າຄົນລາວມັນເປັນແບບນີ້ ອະນາຄົດມັນຊິຢູ່ກັບໃຜລະ? ກໍໄດ້ວ່າເດັກໃນວັນນີ້ ຜູ້ໃຫຍ່ໃນວັນໜ້າ. ເຂົາກໍເອົາຄົນຕ່າງຊາດມາບົງການ ມາຂີດເສັ້ນໃຫ້ຄົນລາວຕ້ອງເດີນຕາມ. ເອົາເຈັກເອົາແກວມາ ເອົາຫວ້າແດງມາ. ບາງຄົນກໍຫວ້າແດງກັບລັດຖະບານລາວມັນເປັນອັນດຽວກັນ ມັນບໍ່ຕີກັນດອກວ່າຊັ້ນ. ຄັນຊັ້ນແມ່ນໃຜຕີຊັ້ນ? ແມ່ນໃຜຍຶດຊັ້ນ? ຄັນບໍ່ແມ່ນຫວ້າແດງ ຫຼືວ່າພວກຕໍ່ຕ້ານບໍ? ຄັນພວກຕໍ່ຕ້ານຍຶດກໍດີແລ້ວ ສຳລັບຝ່າຍເຮົາເນາະ. ພີ່ນ້ອງ ຍຶດໄປໂລດ ຈັດການມັນໄປໂລດ ຈັດການບັກທອງລຸນແຮງດີ. ເຕະມັນລົງຈາກຕັ່ງຫັ້ນນະພີ່ນ້ອງ ເອົາມັນຫງາຍເງີບພຸ້ນ ໃຫ້ມັນໄປງົມຫອຍພຸ້ນນະ. ແມ່ນແຫຼະ ສະບາຍດີຄຳພອນ. ດັ່ງນັ້ນຄົນລາວຕ້ອງພະຍາຍາມເດ້ ພະຍາຍາມຮຽນຮູ້ເດ້ ພະຍາຍາມເຂົ້າໃຈເດ້. ກະດີໃຈພີ່ນ້ອງ ດີໃຈທີ່ພວກທ່ານຕິດຕາມເພີ່ມຂຶ້ນ ຫຼາຍແສນສຽງ ຫຼາຍແສນວິວ ເຫັນຕິດຕາມເພີ່ມຂຶ້ນ ສະແດງວ່າຄົນເຂົ້າມາເພີ່ມ ສະມາຊິກກໍເພີ່ມ. ດີໃຈເດີ ຂອບໃຈຫຼາຍໆເດີພີ່ນ້ອງເດີ ທັງພີ່ນ້ອງຄົນລາວຄົນໄທ ຢູ່ໃສກໍແລ້ວແຕ່ ມີຫົວໃຈເພື່ອເສລີພາບ ແລະ ປະຊາທິປະໄຕ ຍິນດີຕ້ອນຮັບທຸກທ່ານ. ດັ່ງນັ້ນພີ່ນ້ອງ ໃນຕອນນີ້ ລະບອບລາວແດງມັນຝືນແລ້ວພີ່ນ້ອງ ຝືນທຳມະຊາດ ຝືນຄວາມຈິງແລ້ວ. ນ້ຳປະປາກໍໄຫຼທໍ່ຍ່ຽວໄກ່ພີ່ນ້ອງເອີຍ, ໄຟຟ້າກໍບາດດັບບາດມອດ, ໄຟຟ້າກໍຕິໄໝ້ເລື້ອຍ ຊັອດເລື້ອຍ, ຊັອດເຮືອນບັກທອງລຸນນີ້ໂດ ໄຟຟ້າກໍໄດ້ໄໝ້ຈົນມັນກ້ຽງບໍ່ໃຫ້ເຫຼືອພຸ້ນ, ໄໝ້ເຮືອນບັກຄຳໄຕ ໄໝ້ຫົວບັກສອນໄຊນີ້ເດີ. ຢ່າຊິໄປໄໝ້ແຕ່ເຮືອນປະຊາຊົນຫຼາຍ. ຕາມເຂົາເວົ້ານ້ຳນີ້ນະ ຜູ້ໃດມີແຮງ ໃຊ້ປ້ຳດູດເອົານ້ຳເບິດ, ເຮືອນບໍ່ມີປ້ຳແປວ່າບໍ່ໄດ້ນ້ຳໃຊ້. ຍາມເດືອນ 11 12 ນ້ຳຍັງມີຢູ່ ແຕ່ນ້ຳບໍ່ໃຊ້ບໍ່ມີ. ໂອ້ຍ ນ້ຳປະເທດລາວບໍ່ອຶດບໍ່ຢາກໃດ໋ ຈັ່ງວ່າບໍ່ໃຫ້ນ້ຳບໍ່ມີ. ໄປດູດມາຕິຈາກເຂື່ອນນ້ຳງື່ມຫັ້ນ ເອົາເຮັດນ້ຳກິນນ້ຳໃຊ້, ໄປຕັ້ງນ້ຳປະປາຢູ່ເຂື່ອນນ້ຳງື່ມພຸ້ນ ສົ່ງມາວຽງຈັນຫັ້ນນະ. ເຮັດຕິ ມຶງຊິຕາຍບໍ່ທອງລຸນ ບັກສອນໄຊ? ປ້ຳນ້ຳປະປາ ປ້ຳນ້ຳງື່ມຂຶ້ນມາ ສົ່ງເຂົ້າມາໃຫ້ນ້ຳໃສໄຟສະຫວ່າງ ໃຫ້ພີ່ນ້ອງປະຊາຊົນຄົນວຽງຈັນໄດ້ໃຊ້ນ້ຳ. ນີ້ ອັນນີ້ໄປເອົານ້ຳຂອງຂີ້ຕົມ ເປີດ ພຕ ຈອດ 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 ງົບປະມານເອົາໄປກິນເບິດ, ຕ່າງປະເທດເອົາງົບປະມານມາຊ່ອຍເຫຼືອນ້ຳປະປາ ເອົາໄປກິນເບິດ. ຈັ່ງແມ່ນມັນໂງ່ຈ້າລ້າຫຼັງ. ມີນ້ອງຊາຍເຂົາເຮັດວຽກຢູ່ແຖວນັ້ນ ເຂົາເວົ້າສູ່ຟັງ ເຂົາເລົ່າສູ່ຟັງ ອ້າຍເອີຍ ວ່າຊັ້ນ ໄຟຟ້າມັນຂາຍໄປປະເທດໄທກ່ອນໃດ໋ ແລ້ວຊື້ໄຟຈາກປະເທດໄທຄືນມາໄດ໋ ອ້າຍເອີຍ ວ່າຊັ້ນ. ໂທ້ ໄຟລາວ ລາວຊື້ໄຟຕົວເອງເດ້. ຕັ້ງແຕ່ກ່ອນເຂື່ອນນ້ຳງື່ມ ໄຟຟ້າຂອງລາວ ໃຊ້ທົ່ວນະຄອນວຽງຈັນ ໃຊ້ລົງໄປຕີລັງກາໃຊ້ ພີ່ນ້ອງ ແລ້ວຍັງຂາຍປະເທດໄທອີກ ແລ້ວຍັງແບ່ງຈາກປະເທດໄທໄປ ພີ່ນ້ອງ ໄປໃຫ້ສະຫວັນນະເຂດອີກ. ນີ້ ແລກປ່ຽນກັນ ສະບາຍ ໄຟບໍ່ຕົກຈັກເທື່ອ ພີ່ນ້ອງ ໄຟບໍ່ຕົກ. ລຸງຍັງບໍ່ຕອບຫຼານຢູ່ວ່າ ຄັນປ່ຽນແປງໄດ້ ຊິໄດ້ລະບອບຫຍັງ ຄັນໃຊ້ສະຫະພັນທະລັດ ຄິດຄືກັນ. ໂອ້ ເຈົ້າຖາມຕອນໃດນີ້ນະ? ລຸງອ່ານບໍ່ທັນ ຂໍໂທດເດີ. ຄັນປ່ຽນແປງບໍ ໄດ້ລະບອບປະຊາທິປະໄຕ. ໄດ້ລະບອບປະຊາທິປະໄຕ. ຊິມີປະມຸກກໍເປັນປະຊາທິປະໄຕ. ບໍ່ແມ່ນເປັນອັນລາຊາທິປະໄຕໃດ໋. ເປັນ ຢູ່ລາວເຮົາບໍ່ໄດ້ເຄີຍເປັນລາຊາທິປະໄຕໃດ໋. ກ່ອນ ແຕ່ກ່ອນໆນະກໍພະອານາຈັກລາວ ແຕ່ວ່າລະບອບການປົກຄອງນະ ປົກຄອງແບບມີນາຍົກ ມີປະຊາທິປະໄຕ ສະພາ ຄືກັບປະເທດໄທເພິ່ນກໍເປັນປະຊາທິປະໄຕ ຄືປະເທດຫຼາຍໆປະເທດໃນຢູໂຣບເຂົາກໍເປັນປະຊາທິປະໄຕ. ມີບໍ່ລາຊະວົງ? ມີ. ອັງກິດນັ້ນເດ້ ເຫັນບໍ່? ດັ່ງນັ້ນແຫຼະ ມັນບໍ່ໄດ້ຈຳເປັນປະເທດລາວສ່ຳນັ້ນວ່າຊິເປັນສະຫະພັນທະລັດນັ້ນນະ ບໍ່ໄດ້ຈຳເປັນເດີ. ປະເທດເຮົານ້ອຍ ຢິບມືດຽວ ເບິດປະເທດລາວຫັ້ນ ບໍ່ສ່ຳສະເຕດໜຶ່ງຂອງອາເມລິກາຊ້ຳ ງົບປະມານການບໍລິຫານນ້ອຍໆດຽວ. ຄັນຊິເວົ້າແລ້ວ ງົບປະມານບໍ່ສ່ຳນະຄອນມອນທຣີອອລຊ້ຳ ບໍ່ສ່ຳແຂວງຂ້າພະເຈົ້າຢູ່ນີ້ຊ້ຳ ບໍ່ສ່ຳແຂວງໜຶ່ງຂອງເກເບັກນີ້ຊ້ຳ ງົບປະມານນະ ໃຫ້ຄິດເອົາ. ມັນມີຄວາມຈຳເປັນຫຍັງຊິຍາກຫຼາຍກະເດຍ? ມີແຕ່ຄົນໂງ່ແຫຼະ ທີ່ມັນເຮັດແບບນີ້ນະ. ສະບາຍດີ HP Good morning. ຄູ່ມື້ນີ້ມັນເປັນລະບອບໂຈນ ລະບອບຂາຍຊາດ. ບັກທອງລຸນກໍໄປຟັງຄວາມບັກປູຕິນ ໄປຟັງຄວາມບັກສີຈິ້ນຜິງ ໄປຟັງຄວາມພວກຜີປອບ ໄປຟັງຄວາມໂຈນ ເຈົ້າກໍເປັນໂຈນ. ສະບາຍດີຄຸນໂອ. ໃນເມື່ອເຈົ້າໄປເປັນໂຈນ ມັນກໍເປັນໂຈນ ເຫັນບໍ່? ດຽວນີ້ລູກຫຼານເຮັດແນວໃດ? ຫຼິ້ນກິນໄປແຕ່ລະມື້ ເງິນບໍ່ມີກໍຫຼິ້ນ. ເຮັດຫຍັງ? ລັກ ຄ້າຢາ ຂາຍມູນກິນ. ບາງຄົນກໍຂາຍມູນແມ່ກິນ. ຜູ້ຊາຍບໍ່ມີມູນແມ່ຂາຍ ຂາຍຫຍັງແຫຼະ? ຂາຍຫຍັງ? ເປັນທາດເຂົາ ຄ້າຢາເສບຕິດ ໄປລັກ. ອັງກິດ ກະສັດເຂົາຢູ່ໃຕ້ກົດໝາຍ ເຮົາຊິເຮັດໄດ້ຄືເຂົາບໍ່? ເອົ້າ ຖາມຫຼາຍເທື່ອ ກໍຍັງວ່າເຮັດໄດ້. ສະໄໝພະອານາຈັກລາວແຕ່ກ່ອນເພິ່ນເຮັດໄດ້ກວ່າອັງກິດຫັ້ນອີກ. ພາສີເພິ່ນບໍ່ໄດ້ເກັບ. ມີປະເທດໃດບໍ່ໄດ້ເກັບພາສີ? ເຈົ້າເຫັນບໍ່? ໃນໂລກມີປະເທດໃດບໍ່ໄດ້ເກັບພາສີ? ເມຄາ ປະເທດລາວບໍ່ໄດ້ເກັບພາສີ. ຮຽນໜັງສືຟຣີ, ດິນໄຮ່ດິນນາບໍ່ໄດ້ເສຍພາສີ, ເຮືອນຊານບໍ່ໄດ້ເສຍພາສີ. ໃນໂລກມັນມີປະເທດໃດເຮັດໄດ້?